ມາເບິ່ງຫຍ້າທີ່ສີດຫັ້ນນະພີ່ນ້ອງເນາະ. ມາເບິ່ງເດີ ກະຈັກຈັ່ງໃດບຸ ນີ້ເປັນຕົ້ນເຂົ້າກັບຫຍ້າ ເບິ່ງບໍ່ອອກວ່າມັນຍຸບແນວໃດ ຫຼືວ່າມັນທັນໄດ້ຍຸບບໍ່. ແຕ່ວ່າມາເບິ່ງນຳຄັນນານີ້ເຫັນຊັດເຈນເລີຍ ຍຸບພີ່ນ້ອງເນາະ. ລຸງໃຫຍ່ສີດໃສ່ອັນຄັນນາ ຫົວຄັນນາ ຍຸບໄປເລີຍ ທີ່ວ່າສີດໃສ່ເປັນກົມພື້ມ. ອັນນຳໄຮ່ນານີ້ຄືຍັງບໍ່ເຫັນຍຸບ ເປັນຢາຂ້າຫຍ້າແບບຊະນິດແບບບໍ່ຮຸນແຮງເນາະ. ຫາກຍຸບ ເຫັນຍຸບ ຍຸບຢູ່ ສະແດງວ່າໄດ້ຜົນຢູ່ເນາະ. ເຂົ້າເລີ່ມອອກແລ້ວບາດນີ້ ຖືວ່າໄດ້ຜົນ ກຳລັງເລີ່ມຍຸບເນາະ ຫຍ້ານີ້ ໄດ້ຜົນດີຢູ່. ມາເບິ່ງແຖວ ສີດແຖວນີ້ ເມື່ອຄືນກໍຝົນຕົກເບິດຄືນ ບໍ່ມີນ້ຳ ຕົກບໍ່ແຮງ ຕົກພໍດີນີ້ແຫຼະ ຕົກພໍດີຫາງລິນໄຫຼ ວ່າບໍ່ເຫິງ ຍຸບ. ໄດ້ 2 ວັນເນາະ ຕັ້ງແຕ່ສີດມານີ້ ຟັງເບິ່ງອີກວ່າ 2-3 ວັນນີ້ແຫຼະ ເຫັນຜົນບໍ່. ດຽວມື້ນີ້ກໍຊິເອົາມາສີດເບິ່ງທາງອັນຂ້າງນັ້ນ ເພາະວ່າຝັ່ງນີ້ລຸງໃຫຍ່ເອົາມາສີດລອງເບິ່ງ ແຕ່ທາງນັ້ນຍັງບໍ່ໄດ້ສີດ. ມາເບິ່ງ ຖ້າມັນເຫັນຜົນແລ້ວກໍຊິຕໍ່ຂ້າງນັ້ນ. ມື້ນີ້ຄືຊິເອົາໄປສີດຂ້າງນັ້ນແຫຼະ ເພາະວ່າເຫັນຜົນຢູ່ພີ່ນ້ອງ. ມັນກໍຊະນິດບໍ່ຮຸນແຮງເນາະ ມັນກໍຄ່ອຍ ຄ່ອຍຍຸບລົງນະ. ເປັນເຂົ້ານາຫວ່ານ ກຳລັງຊິຂຶ້ນ. ບັນຍາກາດກະແດດ ນີ້ແດດຕອນເຊົ້າຄັບ ອອກມາຕອນເຊົ້າກໍມີແດດ. ໂອ້ຍ ທາງນີ້ກໍຫຍ້າຫຼາຍເນາະ ສີດເບິ່ງກ່ອນ. ຖືວ່າໄດ້ຜົນດີຢູ່ ໄດ້ຜົນເພາະຫຍັງ ເພາະວ່າເຂົ້າບໍ່ມີບັນຫາເນາະ ເຂົ້າມັນກະຍັງສະບາຍຢູ່ນະ ແຕ່ວ່າຫຍ້ານີ້ເຫັນຍຸບ ຫຍ້າເຫັນຍຸບລົງເລີຍ ແບບອ່ອນເພຍລົງເລີຍຫຍ້າ. ແຕ່ວ່າເຂົ້າກໍຍັງສະບາຍສະບາຍ ຄິດວ່າໄດ້ຜົນເນາະ ເພາະວ່າຫາກະສີດໄດ້ 2 ວັນ ເພາະວ່າຢາໂຕນີ້ມັນຊິອອກລິດ ມັນຊິເຫັນຜົນໃນລະຫວ່າງ 3-4 ວັນພຸ້ນນະ ທີ່ວ່າເພິ່ນຂຽນນຳສະຫຼາກຢາ. ໂອ້ຍ ງົວຄວາຍນີ້ກະເນາະ ອັນນີ້ກະບໍ່ບົກເລີຍ ນ້ຳ. ມີແຕ່ຊິເອົານ້ຳລົງໄວ້ແຫຼະບາດນີ້. ຫອຍພີ່ນ້ອງເອີຍ ຫອຍຫຼາຍຄັກ ຫອຍເຊີຣີຫຼາຍປີນີ້ ເລີ່ມແຜ່ມາເລື້ອຍໆ. ໂອ້ ດ້ານເບິດແຖວນີ້ ມີຮອດເຂົ້າ. ໂອ້ຍ ໝື່ນຄັກ ໝື່ນ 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 ບໍ່ແມ່ນແສນ ໝື່ນ. ໂອ້ຍ ສຽງນົກກະປູດຮ້ອງ ສະໜັ່ນຢູ່. ນີ້ນ້ຳບໍ່ບົກນີ້ ບໍ່ເກີດເລີຍ. ຫຼານກ້າມາດຳເອົາ. ເອ ລົງໄປຫຍັງນີ້? ຂຶ້ນມາເລັວ. ໂອ້ຍ ດຸຄັກເນາະ. ໄປເອົາຢາມາຈັດການມາກ່ອນ ເພາະວ່າຢາໂຕນີ້ເພິ່ນວ່າມັນບໍ່ແພ້ຫອຍ ບໍ່ແພ້ປູ ບໍ່ແພ້ປາ. ນີ້ກໍເລີຍເອົາມາໃສ່ນຳໄຮ່ນາ ເພາະວ່າມັນບໍ່ແມ່ນຊະນິດແບບຮຸນແຮງ. ປູຫອຍບໍ່ມີບັນຫາ ຍັງຄືເກົ່າ. ໂອ້ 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 ມື້ນີ້ແລ້ວ. ໂອ້ ຫອຍ ໂອ້ຍ ຫອຍ ຈັກແມ່ນຫອຍກວາງ ແມ່ນຫອຍ ຫຼາຍຄັກປີນີ້ ຫອຍນ້ອຍ. ໂອ້ ໝ່ອງດ້ານໆ ຫອຍເບິດທີ່. ນີ້ແຫຼະ ຫຍ້ານີ້ແຫຼະ ເຂົ້າມັນດ້ານໝົດແລ້ວ. ດຽວຊິມາສີດແລ້ວກະມາຈັດການອີກ. ເຮັດຫຍັງວະ? ເຮັດກະຕຸນ. ອັນນີ້ເພິ່ນຮ້ອງເຫັດບານຄຳ ເຖົ້າເລີຍ. ໂອ້ ຫຼາຍຊ້ຳ ປາດໂທ້ ບໍ່ມາເຫັນແຕ່ຕະກີ້ເນາະ. ເກັບໝົກກິນ ມາເບິ່ງມາເຫັນຕອນມັນເຖົ້າ. ເຫັດບານຄຳ. ໂອ້ຍ ແດດແຕ່ເຊົ້າແທ້ ແດດ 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 ພີ່ນ້ອງເອີຍ. ຝົນກະຂາດຫຼາຍມື້ເລີຍ ຫາກະຕົກຕອນແລງມື້ວານນີ້ ແຕ່ບໍ່ແຮງ ຕົກພໍດີອັນ ຫາງລິນໄຫຼນີ້ແຫຼະ ບໍ່ແຮງແລ້ວກະບໍ່ເຫິງອີກ. ກະຊ່ວງນີ້ກະມີແຕ່ຊິເອົາມາຈັດການກັບຫຍ້າກ່ອນ ເພາະວ່າຫຍ້າຍຸບ ຫຍ້າຕາຍເບິດແລ້ວ ກະຝົນມາກະຄືຊິກັກນ້ຳໄປເລີຍນະ. ດຽວຕຽມລົງມາໃໝ່ ໄປຫາຂຶ້ນກິນເຂົ້າກິນນ້ຳ ກິນເຂົ້າກິນນ້ຳຈັ່ງລົງມາໃໝ່. ເພາະວ່າຕອນເຊົ້ານີ້ ທຸກຄົນນີ້ຕ້ອງຕື່ນນອນມາກະຕ້ອງລົງມາໄຮ່ນາກ່ອນ ແຕ່ລະຄອບຄົວ ແຕ່ລະຄົນ ແຕ່ລະເຈົ້ານະ ລົງມາຫາເລາະນ້ຳໄຮ່ນ້ຳນາ ຕອນເຊົ້າມາເນາະ. ແລ້ວກະຂຶ້ນໄປຫາກິນເຂົ້າກິນນ້ຳ ແລ້ວກະຂຶ້ນໄປວາງແຜນວ່າຊິເຮັດຫຍັງເຮັດຫຍັງຫັ້ນນະ. ວິຖີຊີວິດຂອງຊາວນາມັນແບບນີ້ພີ່ນ້ອງເອີຍ ຄືວ່າເລາະນ້ຳນາແລ້ວກະຕອນເຊົ້າເນາະ ແລ້ວກະຕອນແລງໆ ຕອນຄ່ຳໆໜ້ອຍໜຶ່ງ ປະມານ 5-6 ໂມງ ລົງມາເລາະອີກເທື່ອໜຶ່ງ. ເພາະຫຍັງ? ເພາະວ່າຕອນເຮົາລັດເລາະຕອນເຊົ້າຕອນແລງ ເພາະວ່າຢ້ານນ້ຳມັນຮົ່ວມັນໄຫຼອອກ. ອັນນີ້ກະເລາະຄູ່ເຊົ້າແຫຼະ ມາເບິ່ງຕອນເຊົ້າ ຖ້າເຮົາຊິມີແນວມາເຮັດກະເລາະ ແລ້ວກະຂຶ້ນໄປກິນເຂົ້າສວຍ ກິນເຂົ້າເຊົ້າ ແລ້ວກະລົງມາເຮັດວຽກບາດນີ້. ມັນແບບນີ້ເດ້ ຕອນເຊົ້ານີ້ຊິລົງມາເລາະຊື່ໆ ບໍ່ໄດ້ເຮັດຫຍັງ ແລ້ວກະຕອນສວຍກະລົງມາເຮັດ. ອັນນີ້ຄືກັນແຫຼະ ລົງໃຫ້ລົງມາເລາະເບິ່ງຜົນງານທີ່ວ່າສີດຢາຂ້າຫຍ້າມື້ນັ້ນ. ແລ້ວຕອນສວຍນີ້ກະຊິລົງມາຈັດການອີກ ເພາະວ່າມື້ນັ້ນເຮົາສີດຄ້າງໄວ້ ເພາະວ່າເຮົາເບິ່ງກ່ອນວ່າມັນຊິແພ້ເຂົ້າບໍ່ ເພາະວ່າສີດກະສີດບໍ່ຫຼາຍເນາະ ເຮົາບໍ່ໝັ້ນໃຈ. ຄືລຸງໃຫຍ່ເວົ້າແຫຼະ ບໍ່ເຄີຍສີດຢາຈັກເທື່ອພີ່ນ້ອງເອີຍ ຕັ້ງແຕ່ເຮັດນາມາ ບໍ່ເຄີຍສີດຢາ ບໍ່ເຄີຍໃສ່ປຸຍ ບໍ່ເຄີຍໃຊ້ສານເຄມີຫັ້ນນະ. ປີນີ້ເຮັດນາໜ້ອຍກະເລີຍເລີ່ມຊິໃຊ້. ຂຶ້ນໄປຫາກິນເຂົ້າກ່ອນພີ່ນ້ອງເອີຍ ຊິລົງມາອີກ ເລາະແລ້ວມື້ນີ້ຮອບແລ້ວ. ຕື່ນເຊົ້າມາກໍເລາະທົ່ງໄຮ່ທົ່ງນາ ກໍມີຄວາມສຸກພີ່ນ້ອງເອີຍເນາະ. ຕຽມແບບເຮົາອອກກຳລັງກາຍໄປໃນໂຕນະ ອອກກຳລັງກາຍເລາະທົ່ງໄຮ່ທົ່ງນາໄປ ອອກກຳລັງກາຍໄປຫາຂຸດຄັນໄຮ່ຄັນນາ ເພາະວ່າເຫື່ອອອກແລ້ວກໍຂຶ້ນມາຫາອາບນ້ຳ ແບບນີ້ແຫຼະ ແຕ່ລະມື້ແຕ່ລະວັນນະ. ເພາະວ່າເຮົາຢູ່ບ້ານນອກເຮົາເນາະ ບໍ່ມີທີ່ອອກກຳລັງກາຍ ກໍມີແຕ່ວ່າເລາະຢູ່ຄັນໄຮ່ຄັນນາແຫຼະ. ລົກກ້າແລ້ວ ເຮລິຄອບເຕີ ເພິ່ນຈັດການມານີ້ແລ້ວວະ ເພິ່ນດຳນີ້. ໂອ້ຍ ຫົວນີ້ກະມີຮວກກົບ ພະຍາຍາມຮວກກົບມາສອນເອົາແຖວນີ້ພີ່ນ້ອງເອີຍ ພໍໄດ້ກິນຢູ່ ບໍ່ຫຼາຍ ເພາະວ່າໄດ້ ໃຜມາສອນກະເຫັນໄດ້ຄູ່ຄົນນະ ຮວກກົບ.